ນາຍົກລັດຖະມົນຕີຕ້ອນຮັບປະທານສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ວັນທີ 29 ກໍລະກົດ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຈອງ ແອຮານ ປະທານສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງເຂົ້າມາຮ່ວມກອງປະຊຸມໂຕະມົນກ່ຽວກັບບັນຫາອາກາດ ແລະ ນ້ຳຄັ້ງທີ 3 ແລະ ກອງປະຊຸມສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ AAWC ຄັ້ງທີ 9 ຢູ່ ສປປ ລາວ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງອາຊຽນກັບສາທາລະນະລັດເກົາຫຼີ, ພ້ອມທັງຊົມເຊີຍຕໍ່ຜົນສຳເລັດຂອງການຈັດກອງປະຊຸມສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີຄັ້ງທີ 9 ແລະ ກອງປະຊຸມໂຕະມົນກ່ຽວກັບບັນຫາອາກາດ ແລະ ນ້ຳຄັ້ງທີ 3 ລວມທັງບົດບາດ, ຄວາມພະຍາຍາມ ແລະ ຜົນການເຄື່ອນໄຫວລັດຖະສະພາອາຊີໃນໄລຍະຜ່ານມາ. ພ້ອມນັ້ນກໍໄດ້ແຈ້ງໃຫ້ຊາບກ່ຽວກັບຄວາມເອົາໃຈໃສ່ໃນການປະຕິບັດພັນທະສາກົນ ທີ່ ສປປ ລາວ ໄດ້ເຂົ້າເປັນພາຄີຂອງອົງການຈັດຕັ້ງພາກພື້ນ ແລະ ສາກົນ, ຈັດຕັ້ງຜັນຂະຫຍາຍສົນທິສັນຍາປາຣີສ ວ່າດ້ວຍການປ່ຽນແປງຂອງດິນຟ້າອາກາດ, ເຊິ່ງປັດຈຸບັນພວມສຸມໃສ່ຈັດຕັ້ງປະຕິບັດວິໄສທັດຮອດປີ 2040 ແລະ ຍຸດທະສາດການຄຸ້ມຄອງການນຳໃຊ້ນ້ຳ ແລະ ຊັບພະຍາກອນນ້ຳແຫ່ງຊາດຮອດປີ 2030 ເພື່ອຮັບປະກັນໃຫ້ການບໍລິຫານ ແລະ ນຳໃຊ້ນ້ຳໃນ ສປປ ລາວ ມີຄວາມຍືນຍົງ, ສົ່ງເສີມການນຳໃຊ້ພະລັງງານສະອາດ ໂດຍການສ້າງອ່າງເກັບນ້ຳ ແລະ ຫັນນ້ຳເປັນພະລັງງານສະອາດເພື່ອຊົມໃຊ້ ແລະ ສົ່ງອອກ. ນາຍົກລັດຖະມົນຕີໄດ້ສະເໜີລັດຖະສະພາອາຊີບາງດ້ານເປັນຕົ້ນ ສືບຕໍ່ເພີ່ມທະວີການຮ່ວມມື ແລະ ປຶກສາຫາລືຢ່າງໃກ້ຊິດກັບສະພາແຫ່ງຊາດລາວ, ສືບຕໍ່ຈັດຕັ້ງປະຕິບັດບັນດາໂຄງການຮ່ວມມື, ໂດຍສະເພາະການພັດທະນາລະບົບຊົນລະປະທານ, ການບໍລິຫານຈັດການຊັບພະຍາກອນນ້ຳເຂົ້າໃນຂະແໜງອຸດສາຫະກຳ ແລະ ກະສິກຳ ເພື່ອຮັບປະກັນການຜະລິດ ແລະ ການພັດທະນາເສດຖະກິດສັງຄົມ, ສືບຕໍ່ເພີ່ມທະວີຮ່ວມມື ແລະ ຊ່ວຍເຫຼືອດ້ານທຶນຮອນ, ວິຊາການ, ເຕັກໂນໂລຊີ ແລະ ການສົ່ງເສີມການລົງທຶນຂອງພາກເອກະຊົນ ໃນການຫັນຊັບພະຍາກອນນ້ຳເປັນສິນຄ້າ ເພື່ອສ້າງຜົນປະໂຫຍດຮ່ວມກັນ, ຊຸກຍູ້ ແລະ ສົ່ງເສີມນັກທຸລະກິດເອກະຊົນໃຫ້ເຂົ້າມາລົງທຶນຢູ່ ສປປ ລາວ. ນອກນັ້ນ, ຍັງໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ຄຳເຊື້ອເຊີນ ໄປຍັງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດເກົາຫຼີ ມາຢ້ຽມຢາມ ສປປ ລາວ ໃນເວລາທີ່ມີຄວາມສະດວກ. ທ່ານປະທານສະພາທີ່ປຶກສາກ່ຽວກັບບັນຫານ້ຳຂອງລັດຖະສະພາອາຊີ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ, ພ້ອມທັງລາຍງານໃຫ້ຊາບກ່ຽວກັບຜົນສຳເລັດຂອງການຈັດກອງປະຊຸມການແລກປ່ຽນບົດຮຽນ ແລະ ນະໂຍບາຍການຄຸ້ມຄອງຊັບພະຍາກອນນ້ຳຢ່າງຍືນຍົງ. ໂດຍສະແດງຄວາມໝັ້ນໝາຍທີ່ຈະສືບຕໍ່ປະສານສົມທົບ ແລະ ຮ່ວມມືຢ່າງໃກ້ຊິດກັບສະພາແຫ່ງຊາດ ແລະ ລັດຖະບານລາວ ເພື່ອນຳເອົາທິດຊີ້ນຳຂອງທ່ານນາຍົກລັດຖະມົນຕີໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຮູບປະທຳ.